ສະຫວັດດີຄັບພີ່ນ້ອງ EP 2 ກິນຂ້າວແລ້ວພີ່ນ້ອງເອີຍ. ຕອນນີ້ເພິ່ນກຳລັງແປງເຄື່ອງ ເຄື່ອງມີບັນຫາໜ້ອຍໜຶ່ງ. ຍັງເຮີ້ຍ ແນວກິນບໍ? ວ່າຈະບອກເຂົາຫໍ່ໃຫ້ ລ່າສຸດມາຮອດແລ້ວກິນ ກິນເຂົ້າແລ້ວກໍມາເບິ່ງຫຼັງຄົວພີ່ນ້ອງ ພາຊອຍກໍຊິຊອຍ ໄປແມ່ຂ້ອຍນັ່ງຜູ້ດຽວຢູ່ດຽວນີ້ນະ ມາຫໍ່ຊະກ່ອນ ຫໍ່ໃຫ້ທີມງານກ່ອນ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ອ່ະ ເຊີນນັກຮ້ອງມາປະກອບສ່ວນເດີ ບາດນີ້ພໍ່ແມ່ພີ່ນ້ອງເອີຍ. ຜູ້ຍ່າງໄປທາງພຸ້ນ. ອັນນ່າບໍ່ ເຈຍແມ່ນເລີດ ມາເປັນເພື່ອນເຈົ້າສາວບໍ? ເປັນເພື່ອນເຈົ້າສາວບໍ? ອັນນີ້ເຈົ້າສາວ ຈັກເປັນເພື່ອນເຈົ້າສາວບໍ່ໄດ້ເປັນ ຢ່າເປັນເພື່ອນເຈົ້າສາວເຮີ້ຍ ເອົາຫຼານສາວເປັນເພື່ອນ ອັນນີ້ຊິຈັບ ເພື່ອນເຈົ້າສາວບໍ? ເພື່ອນເຈົ້າສາວບໍ່ທັນມີຕິ? ເດ້ເຈົ້າສາວນະ ນີ້ໜ້າຕາເຈົ້າສາວ ໃສເຈົ້າບ່າວເດ້ສະ? ເຈົ້າບ່າວຢູ່ໃສ? ຊ່ອຍງານຊະກ່ອນພີ່ນ້ອງ. ໂອ້ຍ ຄິດວ່າມັນສວຍຊະດອກ ຫາກະ 8 ໂມງ ຊ່ອຍງານຄ່ະ. ສາວເອີຍ ສາວເອີຍ ຂໍຈັກເພງແດ່ບໍ່ໄດ້ບໍ່? ໄຫ້ເອົາກໍໄດ້ເປັນຫຍັງເນາະ ຊິໄດ້ໄຫ້ໃຫ້ຟັງອີ່ຫຼີຢູ່. ຂໍຈັກເພງບໍ່ໄດ້ບໍ່ເຈົ້າ? ໂອ້ຍ ຮ້ອງບໍ່ໄດ້ ບໍ່ໄດ້ ຮ້ອງບໍ່ໄດ້ ບໍ່ຂໍກໍບໍ່ໄດ້ ຄັນໄຫ້ນະໄດ້ຢູ່. ແມ່ນ ຄືກັບຂ້ອຍ ກິນເຂົ້າແລ້ວ ໂດຍ ໄວ້ພໍຕອນຢູ່ພາກເມືອເດ້ເນາະ ມ່ວນນຳກັນກ່ອນເດ້ ນັ່ງໂຕະນຳກັນຖ້າເດີ ມີຫຍັງກະຍິນໄປນຳເດີ ເພາະວ່າເນາະ ທາງສາວເອື້ອຍເຮົາແດ່ເນາະ ທີມງານຢູທູບເບີ ເອົາ ໄປແລ້ວນ້ອງ ໄປແລ້ວ ນັກຮ້ອງສະໝັກຫຼິ້ນເຮົາອີກ ທາງອາຈານນົກເນາະ ພະນັກງານບຳນານຂອງເຮົາກະຖືວ່າຈະເອົາເພງມາໃນວັນຄູເພິ່ນວ່າເນາະ ແມ່ນບໍ່? ເອົາ ອວຍພອນວັນຄູແດ່. ບໍ່ໄດ້ເພງດຽວ ພໍ່ໃຫຍ່ພຸດກັບພໍ່ໃຫຍ່ ໄດ້ເພງດຽວອີກ ເນາະ ໂອ້ຍ ຢ່າລືມມາຜູ້ຂ້າເດີເພງ 100 100 ໂອ້ຍ ຈັກໜ່ອຍຖືປະກອງແມ່ດິວເດີນີ້ນີ້ ບັດວຽນຫາແຕ່ສາມແມ່ຮ້າງອີກແລ້ວບັດນີ້ ແມ່ສອນ 100,000 ຊິວ່າລົງມາມີເຂົາກໍບໍ່ວ່າ. ຜົວເພິ່ນບໍ່ຮ້ອງເພງນະ ໂອ້ຍ ປ້ອນຕິບໃຫ້ຜົວ ໂອ້ຍ ເລີດຄ່ະ. ປ້ອນຕິບຜົວ ປ້ອນແລ້ວກໍເອົາຄືນຄືເກົ່າ. ເມື່ອມາພົບນ້ອງ ເນື້ອທອງງາມຜ່ອງລົມໜາວ ໄດ້ມາພົບສາວ ຫຍອກເຍົາທີ່ເຂົາລືກັນ ມາເຢືອນເຖິງຖິ່ນ ດິນແດນແຂວງສາລະວັນ ອ້າຍຢູ່ນະຄອນວຽງຈັນ ຄິດຮອດທຸກທ່ານ ເຖິງນ້ອງແກ້ວຕາ ນາໄຊເຂດໃຕ້ແດນສາລະວັນ ຢາກໄດ້ຈອມຂວັນ ມາຢູ່ວຽງຈັນ ສ້າງຝັນຮັກອ້າຍ ວຽງໄກໂພດ ສິນຄ້າຂາຍສົ່ງ ບັກພ້າວອ່ອນນ້ຳຫວານຈັບໃຈ ສົມຄຳ ສານໄປໄກ ມັກເວົ້າໜ້າໃສ ຖືກໃຈແທ້ເດ້. ອາທິເຊີນ ສັນວຽງຈັນນະຄອນຫຼວງ ໃຈຫຼາຍລຳດວງ ຂໍນ້ອມນະມັດສະການ ຄຳມ່ວນ ທົບທວນ ສາລະວັນ ກັບນ້ຳໃຈໂລກເຮົາ ຈຳປາເປັນຂາວ ສາວລາວພີ່ນ້ອງ ຄິດຮອດເຊກອງ ນວນນ້ອງງາມແທ້ນໍເຈົ້າ ອັນຕະປືຍາເອີຍ ເຫັນແລ້ວອ້າຍຫາຍໂສກເສົ້າ ວອນພະອົງແສນເມືອງເກົ່າ ໃຫ້ຮູ້ເມືອງລາວໄປກາງລະນາ. ໂອ້ຍ ຂໍໂທດຫຼາຍໆ ສຽງຂາດສຽງຫາຍ ມັນຂາດນ້ຳກະທ່ອມ. ຂໍຂອບໃຈເນາະ ບ່າວບອຍ ເພິ່ນມາປະກອບສ່ວນສຽງເພງ. ກໍຂໍໃຫ້ຢູ່ດີມີແຮງ ລ່ຳລວຍ ລ່ຳລວຍເດີ ໂຊກໝານ. ຕໍ່ໄປກໍຊິເຂົ້າຜູກແຂນເພິ່ນອີກພີ່ນ້ອງ. ຫຼາຍພັນ ໂອ້ ໄດ້ມາຫຼາຍໆຮ້ອຍຢູ່ເດີ. ຫຼາຍໝື່ນ ຫຼາຍໝື່ນ. ຫຼອດຟ້າ ຂອງເອັຟຊີສູງສຸດ ຂໍໂທດຂໍອະໄພນະ ຮ້ອງກັນເປັນ ຈີ່ເຂົ້າຈີ່ວ່າຊັ້ນ ຄົນເຮົາກິນເນື້ອບໍ່ໄດ້ ຫຼືຊິກິນຫຍັງເນາະ. ຫຼັງຈາກເບິ່ງຄົນເຮົາຮ້ອງເພງແລ້ວກໍມາ ລືມຫຍັງ? ເອົາ ຖືວ່າເວລານາທີເຮົາພໍດີແລ້ວພີ່ນ້ອງ. ລືມຊອງ ມາຫຼາຍໆເດີພີ່ນ້ອງ. ລືມຊອງ ໄປເອົາຊອງກ່ອນ. ລັດປະຕູຖ້າເອົາເງິນນຳເຂີຍເຈົ້ານີ້ນະ. ທາງນີ້ກໍຮ້ອງເພງ. ມ່ວນແຕ່ພະຍາບານນີ້ແຫຼະ. ຕອນນີ້ກຳລັງຕຽມຊິແຫ່ເຂີຍພີ່ນ້ອງ. ບອກເຂົາໃສ່ຊອງຫຼາຍໆ. ເຮົາລັດປະຕູຢູ່ຕອນນີ້ນະ. ຖ້າບໍ່ໃສ່ຫຼາຍເຮົາຊິບໍ່ໄດ້ເປີດປະຕູໃຫ້. ບໍ່ຫຼາຍເຮົາກໍບໍ່ເປີດປະຕູໃຫ້. ວ່າບໍ່ໄດ້ຫຼາຍເຮົາກໍບໍ່ເປີດປະຕູໃຫ້. ອ້າວ ອ້າວ. ໄປຫຍັງ? ເພິ່ນມາຄັນມາໂຄນນີ້ແຫຼະ ມາເປັນລູກ ມາເປັນບ້ານໃນສວນນີ້ແຫຼະ. ເອົາ ເປີດປະຕູໃຫ້ເດີ. ມີນາຍຈ້າງຢູ່ບໍ່ນີ້? ມີ. ເອົາ ຄັນບໍ່ມີນາຍຈ້າງ ທາງຍ່າງບໍ່ໄກ ເພິ່ນເອົາໃຫ້ເພິ່ນ. ຄົນລະໃບເດີຈະເປີດ. ອ້າວ ໂອ້ຍ ເຊົ້າ. ອ້າວ. ໄດ້ເຊົ້າ. ເຮົາໃຫ້ຜິດໃບ ໃຫ້ຜິດໃບ. ຂໍອະໄພເດີ ຢູ່ເທິງຫົວເພິ່ນ ພີ່ນ້ອງ. ສຳເລັດແລ້ວເນາະ ແມ່ນ ຄືກັນບາດນີ້. ເຂົ້າສູ່ພິທີ ຊິໄດ້ອີ່ຫຍັງ ສູບຂວັນ ແລະກະຜູກແຂນ. ເຊີນຕໍ່ບາດນີ້ ພີ່ນ້ອງ. ບາດນີ້ຜູ້ຂ້າກໍຊິພັກຜ່ອນກັນ ບາດນີ້ ຕ້ອງມືໄກຫຼາຍເນາະ ສູບຂວັນເດີ ບາດນີ້ເດີ. ໂອ້ຍ ເຢັນເດ້. ໃຫ້ທາງອັນ ເຈົ້າບ່າວເຈົ້າສາວ ພີ່ນ້ອງ. ອັນນັ້ນລູກບໍ່? ລູກຊາຍ. ຄ່າດອງເທົ່າໃດບັດນີ້? ໃຊ້ຊ່ອຍກໍຖືວ່າມອບເງິນໄດ້ ຍັງໃຫ້ທາງເຈົ້າບ່າວນີ້ມອບໃຫ້ເລີຍ. ລໍລຸ້ນຄ່າດອງໄປນຳກ່ອນ. ມັນຈັ່ງແຈ້ງ ມັນແຈ້ງ ເຖິງວ່າພໍ່ເຖົ້າ ໝໍສູດເຈົ້າເພິ່ນຍັງໄຫວກໍໄດ້. ແຂນບັງເຮົາ ພີ່ແຂນບັງເຮົາ. ມືນະ ໂອ້ຍ ແຂນບັງຂ້ອຍເລີຍ ເອົາເຂົ້າໃກ້ຫຼາຍ. ຮັລໂຫຼ ເນາະ ພີ່ນ້ອງເຮົາກະຖືວ່າພິທີເຮົານີ້ກະຖືວ່າດຽວນີ້ກະກຳລັງກະກຽມເນາະ ຖືວ່າທາງເຈົ້າບ່າວເຮົາກະໄດ້ມາຮອດພໍດີເນາະ ທາງຍາດຕິພີ່ນ້ອງທາງບ້ານການສົງ ເມືອງຈຳພອນ ແຂວງສະຫວັນນະເຂດເນາະ ກະຖືວ່າໃນນາມເຈົ້າພາບເຈົ້າສັດທາທາງຝ່າຍຊາຍເນາະ. ປັດຈຸບັນນີ້ກະຖືວ່າພວກເຮົາກະໃບຢັ້ງຢືນການແຕ່ງດອງ ຫຼືວ່າໃບນ້ຳຕານ ອີງໃສ່ການຕົກລົງ ກຳລັງອ່ານໃບຢັ້ງຢືນ ພີ່ນ້ອງ ລະຫວ່າງຝ່າຍຍິງ ແລະ ຝ່າຍຊາຍ. ໄປເບິ່ງກ່ອນ. ພວກເຮົາອຳນາດການປົກຄອງບ້ານ ເຖົ້າແກ່ນາໂຮງ ພ້ອມດ້ວຍເຈົ້າພໍ່ດວງຕາທັງສອງຝ່າຍ ທັງຝ່າຍຍິງ ແລະ ຝ່າຍຊາຍ ເພື່ອໃຫ້ຖືກຕ້ອງຕາມຮີດຄອງປະເພນີອັນດີງາມ ໂດຍໃສ່ຄວາມຮັກມັກລະຫວ່າງຄູ່ບ່າວສາວ ເພື່ອເອົາກັນຖືກຕ້ອງເປັນຜົວເມຍຕາມຮີດຄອງປະເພນີ. ດັ່ງນັ້ນ ໃນຄັ້ງວັນທີ 18 ເດືອນ 4 ເນາະ 2025 ກົງກັບມື້ແຮມ 6 ຄ່ຳ ເດືອນ 5 ລາວ ອ່ານທະບຽນສົມລົດຄ່ະ ພີ່ນ້ອງຄ່ະ ໂດຍໃບນ້ຳຕານ ບ້ານເຮົາເອີ້ນ ຈຶ່ງໄດ້ພ້ອມພຽງກັນຈັດພິທີສ້າງຄອບຄົວໃໝ່ໃຫ້ແກ່ທ້າວແຫຼ້ ອາຍຸ 35 ປີ ຊຶ່ງເປັນບຸດຂອງທ້າວເຄືອງ ເສຍຊີວິດໃນກາແມ່ຕຽງ ເສຍຊີວິດເນາະ. ຖືວ່າບ້ານຢູ່ຂອງເພິ່ນກະແມ່ນບ້ານຕານສຸງເນາະ ເມືອງຈຳພອນ ແຂວງສະຫວັນນະເຂດ ແລະ ຖືວ່າໄດ້ແຕ່ງງານກັບນາງບຸນສະຫວັນ ຄຳມະນີວົງ ອາຍຸ 24 ປີ ອາຊີບເຮັດນາ ຊຶ່ງເປັນບຸດຂອງທ້າວບຸນເລີດ ຄຳມະນີວົງ ອາຍຸ 63 ປີ ອາຊີບເຮັດນາ ແລະ ກະແມ່ວັນທອງ ຄຳມະນີວົງ ອາຍຸ 58 ປີ ອາຊີບທຳນາ. ປັດຈຸບັນເນາະ ຖືວ່າຢູ່ບ້ານນາມົງນ້ອຍ ສ ເມືອງໄຊພູທອງ ແຂວງສະຫວັນນະເຂດ. ຕາມການປຶກສາຫາລື ທັງສອງຝ່າຍໄດ້ຕົກລົງເປັນເອກະພາບໃນມື້ສູ່ຂໍເນາະ ຖືວ່າທາງຝ່າຍຊາຍໄດ້ມອບຄ່າສິນສອດເປັນເງິນເນາະ ໃຫ້ແກ່ທາງເຈົ້າສາວເນາະ ກໍຖືວ່າຈຳນວນ 60,000 ບາດ ຄຳ 1 ບາດ. ພ້ອມນັ້ນຖືວ່າໄດ້ປົງໃນມື້ສູ່ຂໍກໍມີ 10,000 ບາດເນາະ. ມື້ນີ້ຖືວ່າໄດ້ປົງສົດອີກກໍມີຢູ່ 20,000 ບາດ ລວມແລ້ວຖືວ່າຂຶ້ນນຳຕົວທ້າວມີຢູ່ 30,000 ບາດ ຄຳ 1 ບາດ ກໍຖືວ່າໄດ້ພ້ອມໃຫ້ເຈົ້າສາວເປັນທີ່ຮຽບຮ້ອຍແລ້ວ. ຖືວ່າສິ່ງຂອງທີ່ວ່າຄ້າງໄວ້ໃນມື້ນີ້ເນາະ ທາງຝ່າຍຊາຍກໍຖືວ່າມີຈຳນວນເງິນຢູ່ 30,000 ບາດ ອັນນີ້ເດີເນາະ ຖືວ່າຍັງຄ້າງຢູ່ໃນລິງໃນຊໍ ຄຳນີ້ກໍຖືວ່າ 0 ບາດ. ສ່ວນງົວທີ່ວ່າເພິ່ນໄດ້ມາຢູ່ກິນນີ້ກໍຖືວ່າມີໜຶ່ງໂຕ ຄວາຍປັກຂຸນນີ້ກໍໜຶ່ງໂຕ 2 ປີຫາງ 3 ປີມາມອບ ແລ້ວກໍງົວ 15 ໜຶ່ງໂຕ ຢູ່ບໍ່ທີ່ມີຖາມເອົາ ອັນນີ້ຖືວ່າຖ້າວ່າຢູ່ກໍແມ່ນບໍ່ໄດ້ຖາມເນາະ. ສ່ວນມາກຢູ່ນຳກັນນັ້ນແຫຼະເນາະ ຖືວ່າຕາມມະຕິຕົກລົງຜົວເມຍຄູ່ນີ້ກໍຖືວ່າເປັນຊາຍສົມຍິງເນາະ ສົມສູ່ຍິງວ່າຊັ້ນຊະ ບໍ່ໄດ້ເອົາເມືອເຮືອນ. ໃນກໍລະນີຊາຍໜີຍິງ ຍິງໜີຊາຍໃນທາງທີ່ບໍ່ຖືກຕ້ອງເນາະ ກໍຖືວ່າຈະໄດ້ປັບໃໝຕາມຮີດຄອງປະເພນີໜັກຫຼືເບົາ ທາງຝ່າຍຍິງກໍຖືວ່າຈະໄດ້ຖາມເອົານຳຜູ້ເປັນພໍ່ເປັນແມ່ຜູ້ປົກຄອງ ທາງຝ່າຍຊາຍກໍຖືວ່າຈະໄດ້ຖາມເອົານຳເຈົ້າອ້າຍລຳຊາຍ ຫຼືວ່າພະຍານຂອງເພິ່ນຜູ້ປົກຄອງເນາະ ເພາະວ່າພໍ່ແມ່ເສຍຊີວິດແລ້ວ ກໍຖືວ່າຍັງແຕ່ເຈົ້າອ້າຍລຳຊາຍ. ຈັ່ງຊັ້ນຖືວ່າພວກເຮົາກໍໄດ້ເຮັດບົດບັນທຶກເນາະ ສະບັບນີ້ເນາະ ໃນການຊອກໜ້າທາງເຈົ້າໂທດທັງສອງກັບສອງຝ່າຍ ເພື່ອເປັນຫຼັກຖານໃນຕໍ່ໜ້າ ທີ່ນະມົງວັນທີ 18 ເດືອນ 4 2025 ເນາະ ກໍຖືວ່າທາງລາຍເຊັນທາງເຈົ້າສາວນີ້ກໍບົນສະຫວັນ ທາງເຈົ້າບ່າວນີ້ແມ່ນທາງທະເລເນາະ. ບັດນີ້ທາງເຈົ້າໂທດຝ່າຍຍິງ